ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນໝົດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳມ່ຳອີກແລ້ວ. ມາຫາແມ່ເຖົ້າ ແມ່ເຖົ້າເພິ່ນຍ່າງມາແຕ່ເຊົ້າ. ສະບາຍດີແມ່ເຖົ້າ. ສະບາຍດີໃໝ່. ນັ້ນແຫຼະ ເຮົາຍັງວ່າ ເອົ້າ ຄືອັນ ສະບາຍດີ. ຄືຈູດໄວແທ້ ບໍ່ໄໝ້ແມ່ນບໍ່? ບໍ່ ໄໝ້ໄປຂ້າງດຽວ. ຂວັດໃໝ່ອີກບໍ່ບັດນີ້? ແລ້ວກໍຈູດໃໝ່. ນັ້ນແຫຼະຍັງວ່າ ເຈົ້າ ມັນມີໄມ້ ມີຢາ. ໂດຍ ຕັດໂພດໄມ້ບໍ່ແມ່ເຖົ້າ? ຕັດໂພດໄປເລີຍ. ອໍ ຕັດເອົາແລ້ວນະມື້ນີ້ກະ ຕັດໄດ້ແລ້ວໃບຫຍ້າຂອກຫຍ້າຂິວ. ໄປວຽກໄດ້ບັດນີ້ ໄປເຮັດເຮືອນໄດ້ ເໝົາເຮັດເຮືອນເຂົາ ຢູ່ໜອງແສງພຸ້ນ. ອ້າຍຮັກລາວເພິ່ນມາຫາ ໃຫ້ໄປຊ່ອຍບໍ່? ເພິ່ນວ່າອັນ ໂອ້ ໜອງແສງຢູ່ພີປາສາດຫຼວງພຸ້ນໃດ ແຖວວັດພຸ້ນ. ແມ່ນ ເຫັນເຮົາວ່າງວຽກແລ້ວເພິ່ນອັນນັ້ນ ມາຊວນ ມາມື້ວານນີ້. ເຈົ້າກິນເຂົ້າເຊົ້າແລ້ວແມ່ເຖົ້າ? ໄດ້ຫຍັງກິນ? ຍັງທັນໄດ້ຫຍັງກິນ. ນ້ຳຫາຍັງຢູ່ແມ່ນບໍ່? ມັນໜາວເດ້ເນາະແມ່ເຖົ້າ. ໂດຍ ໄປເຮືອນໃໝ່ຢູ່ບໍ່ມື້ນີ້? ດິນໃໝ່ຢູ່. ຖ້າເຂົາມາຮັບ. ໂດຍ ຄືບໍ່ໄປຕັດບ່ອນມັນຫຼາຍແມ່ເຖົ້າ? ເດ້ຜູ້ ໄປຕັດບ່ອນເສົາສາຍ. ວ່າຄິດຮອດພໍ່ເຖົ້າຄູນເດ້ ວ່າເຫິງປານໃດຊິມາເດ້ວ່າ. ໃສ່ໝໍ້ຢູ່ ຫຼືວ່າມາຖ້າມາບຸນບໍ່? ເບິ່ງໃຫ້ແດ່ເດີແມ່ເຖົ້າເດີ ຄັນງົວຫຍັງເຂົ້າ. ສະບາຍດີສາວສາ ເພິ່ນມາລ້ຽງແບ້. ມື້ນັ້ນຈັກມາຕອນເດີ. ຕອນແລງນະ ຕອນແລງມາເຫັນງົວເຂົ້າເຕັມ ເຂົ້າເຕັມນັ້ນ ມາແລ້ວຄ່ອຍໄລ່ເອົາມາພີ້. ໄຟສາຍເດ້ ບໍ່ມາສາກບໍ່? ໂຄມນະ ເຈົ້າຖ່າຍຄືນນີ້ ແນ່ ເອົາມາສາກ ໄວ້ແລ້ວຄືນນີ້ ມື້ນີ້ເອົາພຸດນີ້ໄປແລ້ວບໍ່ຫັ້ນ? ຍັງແຫຼະ ຈັກໜ້ອຍເດ້ນີ້ ຈັກໜ້ອຍອັນ ອ້າຍເຮົາມາຮັບ ຂີ່ຊາເລ້ງມາຮັບ ແລ້ວກໍໄປນຳເພິ່ນ. ສາວຫຼ້າໃຫຍ່ກໍຫາກະປັ້ນແປ້ງໂຣຕີແລ້ວ ຕຽມໄວ້ ເລີກຈາກວຽກມາກໍໄປຂາຍເຄື່ອງອີກແມ່ເຖົ້າເອີຍ. ມື້ນີ້ເນາະ. ແມ່ນ ແມ່ນ ເອົາມາໂລດ ເພາະເມຍເຮົາຢູ່ຢູ່ ມາເຮົາເລີກວຽກມາ ເຮົາກໍເອົາມາໃຫ້ໄຟສາຍນະ. ໄປເບິ່ງເອົາກ່ອນ. ໂດຍ ມາ ໄປ. ອາກາດເຢັນແມ່ເຖົ້າ ຕື່ນແຕ່ເດິກພຸ້ນບໍ່ເຈົ້ານະ? ໂອ້ຍ ໄດ້ຫັ້ນແລ້ວກໍຕື່ນ ຕື່ນແລ້ວ ກໍລຸກຂຶ້ນ ລຸກຂຶ້ນ ອ້າວ ໄມ່ໄປເນາະ ເນາະ ແລ້ວກໍໄປຊົມທ່ານ ແລ້ວກໍເລີຍຄວັດປະມາເລີຍ. ຫາກະມາເດ ຈຸ້ຍ ບາດນີ້ ອີແມ່ກໍມາຈອບພໍ່ເຖົ້າ. ໄປ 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 ຍ່າງໄປ ໄປກໍແລ່ມາ. ໂອ້ ຕຸ່ນກໍໄປບໍ່ມື້ນີ້? ຍັງຂັບລົດໄດ້ຫຼືບໍ່ ຫຼືຍັງເມື່ອຍຢູ່? ຍັງ ໄປບໍ່ໄດ້ ບາດເມື່ອຍບາດບໍ່ເນາະແມ່ເຖົ້າເນາະ. ແລ້ວກໍຂ້ອຍກໍ ແບບກ້າມເນື້ອອ່ອນແຮງນະ ບໍ່ໄດ້ຫາຢາກິນ ເພິ່ນບໍ່ກິນຢາບໍ່? ວ່ານີ້ ຫາໄມ້ຈະຫາເອົາມາໃຫ້ຕົ້ມ ກິນບໍ່? ກິນ. ໂອ້ ຮາກໄມ້ບໍ່? ໄປນຳ ຜົວສາວສາ ຫາຮາກໄມ້ມາໃຫ້ຕົ້ມກິນ ກິນລອງເບິ່ງແຫຼະແມ່ເຖົ້າ ບາງເທື່ອດີກໍມີ. ວ່ານີ້ກໍຖືໄປ ໂອ້ ກິນແທນນ້ຳແມ່ນບໍ່? ກິນແທນນ້ຳເລີຍ. ເອີ ໂດຍ ໂດຍ ເບິ່ງດູນ້ຳແມ່ເຖົ້າຍັງເຫຼືອໜ້ອຍເຫຼືອຫຼາຍສ່ຳໃດ. ໂອ້ ຍັງແມ່ເຖົ້າ ຍັງຫຼາຍ ກາຍເຄິ່ງ ກາຍເຄິ່ງ. ສະບາຍດີປ້ານາງ. ໂດຍ ສະບາຍດີ. ເຮັດຫຍັງກິນຫັ້ນນະ? ນີ້ ໄດ້ແນວແຊບແທ້ ຕົ້ມໄກ່ ຊົ່ວໄກ່. ໂອ້ ໄໝ້ຂ້າງດຽວອີ່ຫຼີແມ່ເຖົ້າ. ໄໝ້ຂ້າງໜຶ່ງຢູ່ແຖວ. ອໍ ຂ້າງນີ້ເພິ່ນເບິ່ງດູ. ໂອ້ ລົມແມ່ເຖົ້າ ລົມ ເປັນນຳລົມ ລົມມັນອູ້ໄປແຕ່ທາງດຽວນີ້ ເຫັນບໍ່ ຈຶ່ງບໍ່ໄໝ້ນີ້. ນັ້ນ ລົມໄປແນວນີ້ເດ້. ຢູ່ແຕ່ເກົ່ານີ້ເປັນແນວນີ້ ນີ້ຈະໄໝ້ຊຸລຸກກໍໂດນ. ອໍ ຄືນນີ້ ໂອ້ ເມັດແລ້ວເນາະ. ບໍ່ໄດ້ປານໃດແລ້ວເຕົານີ້. ໄດ້ແລ້ວ ໄມ້ໃຫຍ່ຄື ໂອ້ ໂດຍ. ເຮົາຢ້ານລົມມາແຕ່ທາງດຽວນີ້ ນັ້ນແຫຼະ ມັນບໍ່ໄດ້ພັດມາຄືແຕ່ກີ້. ຫົວລົມມັນມາທາງພີ້ ບັດນີ້ມັນໄປທາງພຸ້ນ. ຂອງເຂົາກໍຊິຄືກັນນັ້ນແຫຼະ. ເອີ ຊິໄດ້ຂວັດແຕ່ຂ້າງດຽວແຫຼະແມ່ເຖົ້າ. ເອີ ອັນເດ ເຫັນບໍ່ ລົມນີ້ ມັນອູ້ໄປແຕ່ທາງນີ້ແຫຼະ ເຮັດໃຫ້ໄຟລ່ວງໄປທາງພຸ້ນເລີຍບັດນີ້. ຄັນມັນ ອັນນ່າ ລົມມາທາງພີ້ແລ້ວ ມັນກໍໄໝ້ແລ້ວທາງນີ້. ໂອ້ຍ ເສຍດາຍໄມ້ເນາະແມ່ເຖົ້າ ມີແຕ່ໄມ້ໃຫຍ່. ໂອ້ ໄດ້ 20 ປາຍພຸ້ນແຫຼະ ຄັນສູງກວ່າເກົ່າ. ສູງກວ່າເກົ່າ ໄມ້ກໍໃຫຍ່ກວ່າເກົ່າ. ແມ່ນ. ເອີ ປ່ອຍແຕ່ວ່ານີ້ມັນມີມາ ປ່ອຍໃຫ້ມັນມາໃໝ່ ອັນນີ້ກໍຄວະແຕ່ວ່ານີ້ມາ. ໂອ້ ໂດຍ. 12 ໂມງມາເມື່ອຄືນນີ້. ເພິ່ນພັງຫຼັກຮົ້ວແລ້ວບໍ່ແມ່ເຖົ້າ? ແລ້ວແຫຼະເນາະ. ແລ້ວແຕ່ວານນີ້ ເຈົ້າມາກ່ອນບໍ່? ເອີ ໂດຍ ເອີ ໂດຍ ເອີ ໂດຍ. ໄປແມ່ເຖົ້າ ເອົາໂຄມ ເພາະຢ້ານອ້າຍເພິ່ນມາຮັບ ເຮົາຊິໄດ້ໄປວຽກແຫຼະ. ໄປຍ່າງໄປເອົາໄຟສາຍ ສາກໃຫ້ແມ່ເຖົ້າມື້ແລງນະ ເຮົາມາສົ່ງ. ໜອງແສງໄກເຕີບເດ້ແມ່ເຖົ້າ. ພຸ້ນແຫຼະ ໄປນຳເພິ່ນ ເພາະລົດຈະປະໄວ້ໃຫ້ສາວລະໃຫຍ່ ຊື້ເຄື່ອງຊື້ຂອງ ເພາະເຮົາປັ່ນແປ້ງໄວ້ແຕ່ເຊົ້ານະ. ແມ່ນ ໜອງແສງພຸ້ນແຫຼະ ແຖວພີປະຊາຫຼວງ. ອ້າຍລາວໄປເບິ່ງມື້ວານນີ້ ໄປເບິ່ງແລ້ວຕົກລາຄາກັນ ແລ້ວກະເອົາໄປຊ່ອຍແດ່ນະ. ປັນຫຼັງບໍ່ຫັ້ນ? ແມ່ນ ເປັນຫຼັງ 7 ຄູນ 15 ເຂົາມຸງແລ້ວ ແລ້ວມີແຕ່ໄປກໍ່ ໄປເຂົ້າປະຕູ ໄປກໍ່ ໄປໂບກ ໄປຕິດກະໂຫຼ. ແມ່ນ ເຮັດຫ້ອງນ້ຳໃຫ້ເຂົາ. ມື້ນີ້ໄປກໍວາງທໍ່ຫ້ອງນ້ຳ. ພໍດີໄດ້ວຽກເຮັດແມ່ເຖົ້າ. ຄ່ຳມາກໍໄປຂາຍເຄື່ອງ. ເອົາມາໂຄມຕົວໃດບໍ່ເຕັມກໍເອົາມາ. ໜາວແຮງ. ເອົາມາສາກເລີຍ ໂຕໃດມັນບໍ່ເຕັມກໍເອົາມາສາກໂລດ. ໂຄມໃຫຍ່ເທົ່າໃດ? ໂຄມໃຫຍ່ເຈົ້າເອົາມາ ເທົ່າໃດໄດ້? ສາມກ້ອນຍັງບໍ່ໄດ້ໄຕ້. ມີໄຕ້ຢູ່ ເອົາໂຄມເລີຍ. ໜາວ ອາກາດເຢັນ. ນ້ອງຕົ້ນ ໜາວບໍ່ນ້ອງຕົ້ນ? ບໍ່ແມ່ນຫຼົງຈັບໄປໄວ້ບ່ອນອື່ນບໍ່? ສາຍນີ້ມັນຍາວກວ່າໝູ່ແລ້ວ. ສາຍຕົວນີ້. ໂດຍ ກິນເຂົ້າແລ້ວນ້ອງຕຸນ? ຍັງ. ນ້ຳເພິ່ນຍັງເຫຼືອຖັງເຄິ່ງ ກາຍເຄິ່ງ ເພາະອາກາດໜາວ. ມັນແດດນີ້ກະ ມື້ນີ້ແດດ ແດດໄດ໋ມື້ນີ້. ເລີ່ມຮ້ອນຢູ່. ມາແມ່ເຖົ້າ ເຮົາໄປສາດໃຫ້. ຄັນມາດຶກກໍເຮີປະໄວ້ນີ້ ໜ້າລາວຢູ່ເຮີ. ຢູ່ເຮືອນບໍ່? ໂດຍ ມາຮອດນີ້ ບ່າວຈະໝ່ຳຂໍຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານທີ່ເບິ່ງຄລິບບ່າວຈະໝ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈບ່າວຈະໝ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານ ຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ, ຄິດສິ່ງໃດໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ. ທຳມາຄ້າຂາຍ ຊື້ໄດ້ຂາຍໝານ ເຮັດທຸລະກິດແນວໃດປະສົບຜົນສຳເລັດໃນໜ້າທີ່ການງານ. ມາຮອດນີ້ຂອບບຸນຂອບຄຸນປ້າວັນ ທີ່ຊື້ຕູ້ຊັກຜ້າໃຫ້ບ່າວຈະໝ່ຳ. ບໍ່ໄດ້ໜາວແລ້ວອີກຕໍ່ໄປ ບໍ່ໄດ້ຊັກມື. ຂໍໃຫ້ປ້າເພິ່ນຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເດີ ປາສະຈາກໂລກໄພໄຂ້ເຈັບ. ຄິດສິ່ງໃດໃຫ້ໄດ້ສິ່ງນັ້ນເດີປ້າເດີ. ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ໝັ້ນຍືນ ໝັ້ນຍືນ. ມາຮອດນີ້ຝາກຊ່ອງບ່າວຈະໝ່ຳແດ່ເດີ. ຝາກເປັນກຳລັງໃຈຄອບຄົວແມ່ເຖົ້າ ຄອບຄົວບ່າວຈະໝ່ຳ. ກົດຕິດຕາມ ກົດໄລ້ ກົດແຊ ຢ່າລືມກົດກະດິ່ງເພື່ອບໍ່ພາດຄລິບໃໝ່ໆຂອງບ່າວຈະໝ່ຳ. ບ່າວຈະໝ່ຳກໍຊິຂໍໂຕລາພໍ່ແມ່ພີ່ນ້ອງໄປກ່ອນ. ເຈີກັນຄລິບໜ້າ. ສະບາຍດີເດີແມ່ເຖົ້າ.